ມີຫຼາຍໆຄົນຖາມຈອຍມາວ່າ ຈອຍ ຢູ່ບ້ານເຈົ້າສ່ວນຫຼາຍເຂົາເຈົ້າເຮັດທຸລະກິດອີ່ຫຍັງ ແລ້ວເຂົາເຈົ້າຫາລາຍໄດ້ໃສ່ຄອບຄົວ ແຕ່ລະມື້ແມ່ນເຂົາຫາມາຈາກໃສ ຊ່ວງລະດູນີ້ເດເຂົາຫາອີ່ຫຍັງ? ຊຶ່ງມື້ນີ້ຈອຍກໍຄືຈະມາຫາຕັດແຄມເພື່ອຫາລາຍໄດ້ໃສ່ຕົວເອງ ແລ້ວກໍໃສ່ຄອບຄົວໃຫ້ທຸກຄົນເບິ່ງເດີ. ຄືຊ່ວງນີ້ຢູ່ບ້ານຈອຍນີ້ກໍຄືທຸລະກິດແບບນູ້ນນັ້ນເຂົາບໍ່ມີຢູ່ແລ້ວນະ ແບບວ່າສ່ວນຫຼາຍກໍຄືຈະແບບຫາລາຍໄດ້ຈາກການໄປຫາຂອງປ່າ ຢ່າງເຊັ່ນ ຊ່ວງນີ້ກໍຄືຊ່ວງທີ່ເຂົາເຈົ້າເກັບແຄມ ເຮົາກໍຈະຕ້ອງໄປຕັດແຄມເພື່ອມາຂາຍ. ຊຶ່ງມື້ນີ້ຈອຍກໍຄືຈະມາຣີວິວ ຈອຍກັບອ້າຍພາກັນໄປຕັດແຄມເພື່ອມາຂາຍ ແລ້ວກໍເອົາເງິນວ່າມື້ໜຶ່ງເຮົາໄປຫາເງິນໄດ້ເທົ່າໃດ ສຳລັບການຫາເງິນຢູ່ແຖວບ້ານນອກເຮົາແບບນີ້. ດຽວມື້ນີ້ຈອຍຊິມາຖ່າຍໃຫ້ເບິ່ງ ແລ້ວເປັນຈັ່ງໃດໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍຕື່ນເຊົ້າມາ ຈອຍກໍຕ້ອງເຂົ້າປ່າເພື່ອໄປຫາຕັດແຄມມາຫາລາຍໄດ້ໃສ່ຕົວເອງມື້ໜຶ່ງວ່າເປັນຈັ່ງໃດ ໄດ້ເທົ່າໃດໃຫ້ທຸກຄົນເບິ່ງເດີ. ກໍຄືມື້ນີ້ຈອຍຕື່ນເຊົ້າມາ ຈອຍກັບອ້າຍກໍຊິໄດ້ພາກັນຂຶ້ນມາເລາະຫາຕັດແຄມຢູ່ໃນສວນ. ໃນແຄມນີ້ຄືເຮົາບໍ່ໄດ້ປູກເລີຍເດີທຸກຄົນ. ລະດູນີ້ກໍຄືຈະເປັນລະດູທີ່ເຂົາເຈົ້າຫາເກັບຊື້ແຄມ. ແຄມນີ້ຄືອັນແຄມທີ່ເຂົາເຮັດໄມ້ກວາດນັ້ນແຫຼະທຸກຄົນ. ແຕ່ຈອຍກໍບໍ່ຮູ້ວ່າເຂົາເຈົ້າຊື້ໄປແມ່ນເຂົາເຮັດໄມ້ກວາດບໍ່ ຫຼືວ່າເຂົາເຮັດອີ່ຫຍັງ ຈອຍກໍບໍ່ຮູ້. ເພາະວ່າປົກກະຕິເຮົາກໍມີແຕ່ເວລາເຂົາອັນຊື້ ເຮົາກໍມີ ຄັນວ່າເຮົາມີເຮົາກໍຕັດໄປຂາຍແຄ່ນັ້ນເດ້. ມື້ນີ້ຈອຍກໍຄືຈະເອົາແບບເປັນແຄມດິບ ແຄມທີ່ເຮົາບໍ່ຫຼົ່ນເລີຍເດີທຸກຄົນ. ຄືແບບວ່າເປັນຄັ້ງແລກຂອງຈອຍໃນຮອບຫຼາຍໆປີເລີຍແຫຼະ ທີ່ຈອຍບໍ່ໄດ້ມາເລາະຫາຕັດແຄມຈັ່ງຊີ້ ເພາະວ່າຕອນຍັງນ້ອຍພຸ້ນຈອຍມັກຕັດໄປຂາຍຢູ່. ແຕ່ກ່ອນລາຄາຖືກແຮງ ແຕ່ດຽວນີ້ລາຄາເລີ່ມແພງຂຶ້ນແລ້ວເດີ. ແຄມດິບແບບນີ້ຊ່ວງນີ້ກິໂລໜຶ່ງ 5000 ກີບ ອີ່ຫຍັງປະມານນີ້ແຫຼະທຸກຄົນ. ຄືມັນເລີ່ມລົງແລ້ວ ຊ່ວງກ່ອນນີ້ເຂົາບອກວ່າໂລລະ 6000 ແຕ່ຊ່ວງນີ້ມັນເລີ່ມລົງແລ້ວ ເພາະວ່າແຄມມັນແກ່ແລ້ວ. ເພາະສະນັ້ນເວລາແຄມແກ່ແລ້ວ ສ່ວນຫຼາຍແມ່ນເຂົາຊິຫາຢາກໄດ້ແຄມແບບວ່າ ແຄມອີ່ຫຍັງກໍທຸກຄົນ ແຄມແຫ້ງແລ້ວ ອີ່ຫຍັງແບບນີ້. ອັນນີ້ແຄມດິບເດີ ທີ່ຈອຍຈະເອົານີ້ ຈອຍກໍຄືຈະມາເອົາແຄມດິບເອົາທຸກຄົນ ເພາະວ່າຄັນເອົາແຄມແຫ້ງນີ້ ຄືຈອຍກໍຂີ້ຄ້ານເອົາໄປຫຼົ່ນໄຟ ແລ້ວກໍຕາກແດດທຸບນີ້ ມັນກໍຄືຄາຍແຮງເລີຍ ຈອຍຂີ້ຄ້ານເອົາ. ຈອຍກໍເລີຍມາເອົາອັນແບບເປັນ ຈະເອົາເປັນແບບແຄມດິບເລີຍເດີທຸກຄົນ. ຄືເວລາເອົາໄປແບບນີ້ແລ້ວ ຫຼັງຈາກໄດ້ໄປ ຈອຍກໍຊິໄປປິດຂາຍເລີຍແບບນີ້ນະ. ອັນນີ້ກໍຄືມາເລາະຫາຕັດເອົາຢູ່ໃນສວນທີ່ຢູ່ເທິງນານີ້ແຫຼະທຸກຄົນ. ຄືເຮົາບໍ່ໄດ້ປູກເລີຍ ຢ່າງວ່າແຫຼະ ບາງຄົນເຂົາຢາກປູກເປັນສວນ ຢາກໄດ້ເປັນອາຊີບ ເຂົາເຈົ້າກໍຄືຈະປູກເລີຍທຸກຄົນ ແຄມນີ້ ເພາະວ່າປີໜຶ່ງໄດ້ຕັດເທື່ອໜຶ່ງ ກໍຄືລະດູນີ້ເລີຍ ລະດູການຕັດແຄມ. ແຄມນີ້ຈອຍກໍແມ່ນມາຕັດມື້ນີ້ເລີຍເດີທຸກຄົນ ຕັດອັນຕອນເຊົ້າຈົນຄ່ຳຕອນແລງ ຈົນສຸດທ້າຍຈອຍກໍມາຕັດຄລິບ ແລ້ວກໍໂພສໃຫ້ທຸກຄົນເບິ່ງ. ໂພສກໍຊິເດິກຈັກໜ້ອຍໜຶ່ງນະ ແຕ່ກະຊິຕ້ອງໂພສໃຫ້ທຸກຄົນເບິ່ງ ເພາະວ່າເວລາໄປຕັດ ໄປຖ່າຍແລ້ວກໍຕ້ອງມາຮີບຕັດຮີບໂພສໃຫ້ທຸກຄົນເບິ່ງຢູ່ແລ້ວນະ. ອັນນີ້ກໍຄືແຄມກໍຊິເປັນປະມານນີ້ເດີທຸກຄົນ. ໜໍ່ມັນກໍກິນໄດ້ຄືກັນເດີ ຕົ້ນແຄມນີ້ຄືກິນໄດ້ເດີ ຍອດອ່ອນມັນ. ສ່ວນອັນດອກມັນນີ້ເຂົາກໍສາມາດເອົາໄປເຮັດໄມ້ກວາດ ກວາດບ້ານກວາດເຮືອນໄດ້ ແລ້ວເວລາເຂົາຊື້ແບບນີ້ ເຂົາກໍສາມາດເອົາໄປຂາຍໄດ້. ລາຄາກໍຄືຈະບໍ່ແພງ ຖ້າທຽບໃສ່ແຕ່ສະໄໝກ່ອນ ຕອນທີ່ຈອຍຍັງນ້ອຍແຕ່ກ່ອນເດີທຸກຄົນ ລາຄາກໍຄືຈະແພງຂຶ້ນຢູ່ເດ້. ກິໂລລະ 5000 ກີບ ແຄມດິບນີ້ກໍຈະປະມານຢູ່ທີ່ກິໂລລະ 8 ບາດ 8 ບາດເງິນໄທເດີ ໜ້າຈະປະມານນັ້ນແຫຼະທຸກຄົນ. ຊຶ່ງມື້ນີ້ຈອຍກໍຊິມາຣີວິວແບບວ່າໄປເອົາກັບອ້າຍສອງຄົນວ່າມື້ໜຶ່ງເຮົາຈະໄດ້ເງິນເທົ່າໃດ ໄດ້ຫຼາຍຫຼືວ່າໄດ້ໜ້ອຍ ກໍໄປເບິ່ງກັນເດີທຸກຄົນ. ອັນນີ້ກໍຈະເປັນລາຍໄດ້ຂອງຄົນແຖວບ້ານນອກ ຄືຄົນແຖວບ້ານຈອຍລະດູນີ້ ເຂົາເຈົ້າກໍຄືຈະພາກັນຕັດແຄມແບບນີ້ເດີ ຕັດແຄມເພື່ອໄປຂາຍຫາລາຍໄດ້ໃສ່ຕົວເອງ ແລະກໍຄອບຄົວ. ຜູ້ໃດປູກຫຼາຍກໍປູກເປັນໃສ່ໃນຄອບຄົວກໍໄດ້ຫຼາຍ ສ່ວນເຮົາແທ້ບໍ່ໄດ້ປູກເລີຍທຸກຄົນ ເພາະວ່າແຕ່ລະປີຄອບຄົວຂອງຈອຍມັນຈະບໍ່ຄ່ອຍພາກັນໄປຫາຕັດແຄມ ບໍ່ຄືສະໄໝຕອນເຮົາຍັງນ້ອຍ. ຕອນເຮົາຍັງນ້ອຍມີອ້າຍນ້ອງຢູ່ນຳກັນຫຼາຍຄົນ ກໍເລີຍພາກັນໄປຫາຕັດແຄມແບບມາຂາຍເພື່ອເອົາເງິນໄປໂຮງຮຽນນູ້ນນີ້ນັ້ນ ກໍຄືມ່ວນແຮງທຸກຄົນ. ເຖິງວ່າຊິໄດ້ໜ້ອຍ ແຕ່ກໍມີຄວາມສຸກກວ່າສະໄໝກ່ອນ ເພາະວ່າຢູ່ນຳກັນຫຼາຍຄົນ. ແຕ່ສະໄໝນີ້ແທ້ກໍຄືຈະບໍ່ຄ່ອຍເຫັນແລ້ວລະ ທີ່ຈະເຫັນເດັກນ້ອຍພາກັນໄປຫາຕັດແຄມເພື່ອເອົາເງິນໄປໂຮງຮຽນນູ້ນນີ້ນັ້ນ. ດຽວນີ້ສ່ວນຫຼາຍຈະມີແຕ່ຜູ້ໃຫຍ່ໄປເລາະຫາຕັດ ເດັກນ້ອຍດຽວນີ້ມັນສ່ວນຫຼາຍຈະຕິດໂທລະສັບ ສ່ວນຫຼາຍກໍເລີຍບໍ່ຄ່ອຍໄດ້ເຮັດວຽກຄືສະໄໝກ່ອນ. ສະໄໝກ່ອນຄືໂທລະສັບກໍບໍ່ມີ ສັນຍານກໍບໍ່ມີເລີຍເດ້ທຸກຄົນ ຄືຢາກໄດ້ອີ່ຫຍັງກໍແມ່ນຕ້ອງໄປຫາເອົາເອງ ຫຍັງປະມານນີ້ນະທຸກຄົນ. ອັນນີ້ກໍຄືສະໄໝນີ້ສ່ວນຫຼາຍເດັກນ້ອຍມັນຈະຕິດໂທລະສັບ ຕິດໂຊຊຽວ ສ່ວນຫຼາຍຈະບໍ່ຄ່ອຍໄດ້ເຮັດວຽກອີ່ຫຍັງຫຼາຍ. ບໍ່ວ່າຈະເປັນຢູ່ແຖວບ້ານນອກ ຫຼືວ່າຢູ່ໃນເມືອງ ສ່ວນຫຼາຍເທົ່າທີ່ສັງເກດເບິ່ງ ເດັກນ້ອຍບໍ່ຄ່ອຍໄດ້ເຮັດວຽກເດ້ດຽວນີ້. ສ່ວນຫຼາຍແມ່ນແຕ່ຜູ້ໃຫຍ່ ມີແຕ່ພໍ່ແມ່ເຮັດໃຫ້ ເພາະວ່າພໍ່ແມ່ຢ້ານລູກລຳບາກ ກໍເລີຍເຮັດເພື່ອລູກໄປເລີຍແບບນີ້ນະ. ແຕ່ສະໄໝກ່ອນກໍຄືພໍ່ແມ່ກັບລູກກໍເຮັດນຳກັນ ພໍແຕ່ລູກຮູ້ຈັກເຮັດວຽກ ຫຼືວ່າຮູ້ຈັກແບບໜຶ້ງເຂົ້າກໍໜຶ້ງເຂົ້າຊ່ວຍພໍ່ແມ່ເລີຍ. ແຕ່ວ່າສະໄໝນີ້ຄືວ່າແຫຼະ ອີ່ຫຍັງກໍປ່ຽນໄປ ທຸກຢ່າງກໍປ່ຽນໄປໝົດຫັ້ນລະ ບໍ່ວ່າແຕ່ຜູ້ໃດ ຜູ້ໃດກໍປ່ຽນໄປໝົດ. ອັນນີ້ກໍຄືຈະພາກັນໄປເລາະຫາຕັດຈັ່ງຊີ້ເດ້ທຸກຄົນ. ແດດກໍເລີ່ມມາແລ້ວ ມາຕັດຕັ້ງແຕ່ເຊົ້າ ຕັດໄປຕັດມາໜ້ອຍໜຶ່ງແລ້ວກໍເລີ່ມມີແດດຮ້ອນມາ. ຕັດແຂ້ວມື້ນີ້ເຮົາກໍອາດຈະບໍ່ໄດ້ຫຼາຍປານໃດ ເນື່ອງຈາກວ່າຈອຍຄາຖ່າຍຄລິບນະທຸກຄົນ. ຫຼັກໆກໍຄືຢາກມາຖ່າຍຄລິບຍ້ອນຍຸກໃຫ້ທຸກຄົນເບິ່ງ ເຜື່ອບາງຄົນກໍເຄີຍຕັດສະໄໝຕອນຍັງນ້ອຍ ພໍໃຫຍ່ມາກໍບໍ່ໄດ້ຕັດຄືຈັ່ງຈອຍ ແລະ ຈອຍກໍບໍ່ໄດ້ຕັດມາດົນແລ້ວ ເພາະວ່າຈອຍກໍບໍ່ຄ່ອຍແບບຂີ້ຄ້ານມາຕັດນະທຸກຄົນ. ລາຄາມັນກໍແພງຢູ່ດອກ ແຕ່ວ່າມັນຄາຍນະ ຫຼັກໆເລີຍມັນກໍຄືມັນຄາຍແຮງ ດອກແຂ້ວມັນນີ້ໂຄດຄາຍນະ. ພໍແຮງແດດອອກມາສ່ຳໃດ ມັນແຮງຄາຍໄປສ່ຳນັ້ນ ເພາະວ່າດອກມັນຫຼົ່ນມາຖືກໂຕຄີງເຮົານີ້ ຄືຄາຍແຮງເລີຍທຸກຄົນ. ຄັນເຮົານຸ່ງເຄື່ອງບໍ່ດີ ຫຼືວ່າເຄື່ອງເປັນຂົນນີ້ ບໍ່ໃຫ້ວ່າເລີຍເດີ ຄືຈະເຮັດໃຫ້ເຄື່ອງເຮົາແບບວ່ານຸ່ງມື້ຕໍ່ໄປບໍ່ໄດ້ເລີຍ. ເຖິງວ່າຈະໄປຊັກສ່ຳໃດມັນກໍບໍ່ອອກເລີຍ ເພາະວ່າດອກມັນໜຽວແຮງ ເວລາມັນຕິດເຄື່ອງນີ້ຕິດແໜ້ນເລີຍ ແລ້ວມັນກໍຊິມີຄາຍ ໂຄດຄາຍໂຄດຄັນເລີຍ ເວລາມັນຕິດໂຕຄີງເຮົານະທຸກຄົນ. ອັນນີ້ກໍຄືຕັດຂຶ້ນພູເດີທຸກຄົນ. ເວລາຕັດຂຶ້ນເມືອແບບນີ້ເດ້ ພໍຕັດໄດ້ບ່ອນໃດກໍປະບ່ອນນັ້ນນະ ບໍ່ໄດ້ເອົາກັບ ບໍ່ໄດ້ເອົາຂຶ້ນໄປນຳເດີທຸກຄົນ. ເພາະວ່າຈັ່ງໃດກໍຊິໄດ້ ຫຼັງຈາກເຮົາຫາໄດ້ແລ້ວ ກໍຊິໄດ້ເອົາລົງມາລຸ່ມຄືເກົ່າແບບນີ້ນະ. ຕັດບ່ອນໃດກໍປະບ່ອນນັ້ນ. ຫຼັງຈາກນັ້ນເຮົາຕັດຮອດສູງສຸດແລ້ວ ກໍຊິເກັບລົງມາເລື້ອຍໆ ຫຍັງແບບນີ້ນະ. ພໍດົນສັກພັກໜຶ່ງມາເມື່ອຍ ຈອຍກໍຕ້ອງນັ່ງພັກຜ່ອນ ແລ້ວກໍພາທຸກຄົນເບິ່ງບັນຍາກາດຕອນສວຍວ່າເປັນຈັ່ງໃດເດີທຸກຄົນ. ບັນຍາກາດກໍຄືຈະປະມານນີ້ເລີຍ. ຊ່ວງນີ້ຕອນເຊົ້າກໍອາກາດໜາວ ຕອນແລງກໍອາກາດໜາວ ແຕ່ວ່າຕອນສວຍແບບນີ້ອາກາດກໍຮ້ອນ ແຕ່ວ່າກໍບໍ່ໄດ້ຮ້ອນອີ່ຫຍັງຫຼາຍເດີທຸກຄົນ ແບບຮ້ອນແບບພໍດີພໍດີ. ຕອນສວຍຮ້ອນສຸດກໍແມ່ນ 26 27 ອົງສາເດ້. ຊ່ວງນີ້ກໍຄືຍັງບໍ່ຮ້ອນແຮງ ຍັງບໍ່ຮອດ 30 ອົງສາເທື່ອເດີ. ຮ້ອນສຸດກໍແມ່ນ 26 27 ອົງສາແຕ່ລະມື້ນະຊ່ວງນີ້. ຊຶ່ງນີ້ເຮົາກໍຄືມາຕັດແຂ້ວຕໍ່ເລີຍທຸກຄົນ. ຫຼັງຈາກພັກຜ່ອນດີເມື່ອຍແລ້ວ ກໍມາເລາະຫາຕັດແຂ້ວຕໍ່. ແຂ້ວກໍຄືກ້ຽງເດີ ເພາະວ່າເຮົາມາເລາະຫາຕັດແຕ່ບ່ອນກ້ຽງໆ ບ່ອນທີ່ເຮົາຈົ່ງເອົາໄວ້ເດ້ ເພາະວ່າບ່ອນຕຶບຈອຍກໍບໍ່ໄປດອກ ມັນຕັ້ງກ້ອງບໍ່ໄດ້. ຈອຍກໍເລີຍຖ່າຍແຕ່ວ່າບ່ອນມັນກ້ຽງໃຫ້ທຸກຄົນເບິ່ງນີ້ແຫຼະທຸກຄົນ. ດອກແຂ້ວກໍຊິປະມານນີ້ເດີ ຄືງາມແຮງເລີຍນະທຸກຄົນ. ແຂ້ວນະ ຜູ້ໃດເຄີຍຕັດແດ່ ຄອມເມັນບອກຈອຍເດີ. ຈອຍກໍຢາກຮູ້ວ່າທຸກຄົນເຄີຍຜ່ານຈຸດນີ້ມາບໍ່. ຄືຈອຍຈະເຮັດແບບນີ້ ຕອນຍັງນ້ອຍຈອຍກໍມັກຕັດແຮງ ແຕ່ພໍໃຫຍ່ມານີ້ກໍຄືນະວ່າແຫຼະ ບໍ່ຄ່ອຍໄດ້ຕັດແລ້ວ ເພາະວ່າຂີ້ຄ້ານ. ບໍ່ຄືຕອນຍັງນ້ອຍເຮົາໂຄດໝັ່ນກໍຫາເງິນໄປໂຮງຮຽນນູ້ນນີ້ນັ້ນ ແຕ່ວ່າພໍໃຫຍ່ມາແລ້ວຂີ້ຄ້ານ ຂີ້ຄ້ານ ເພາະວ່າມັນຄາຍແດ່ແມ່ທຸກຄົນ. ຕອນນີ້ຕິດແບບ ຈັກຕິດອີ່ຫຍັງນູ້ນນີ້ນັ້ນ ແບບໂຊຊຽວຄືວ່າແຫຼະ ຕິດໂຊຊຽວແລ້ວກໍບໍ່ຢາກເຮັດອີ່ຫຍັງເລີຍແບບນີ້ນະທຸກຄົນ. ວັນນີ້ເຮົາກໍຄືໄດ້ຄິດວ່າ ມັນໜ້າຈະພໍໄດ້ຫຼາຍແລ້ວ ມັນໜັກແລ້ວ ເມື່ອຍແລ້ວ ມັນກໍທ່ຽງແລ້ວ ທຸກຄົນກໍຊິໄດ້ກັບຖຽງນາເດີ. ກໍຄືຕັດແດ່ ທັງຫຼິ້ນໂທລະສັບໄປນຳແດ່ ກໍເລີຍວ່າບໍ່ໄດ້ຫຼາຍພໍ ເພາະວ່າເຮົາມັນທັງຕັດທັງຫຼິ້ນໂທລະສັບ. ອັນທີ່ເຫັນປ່າໂລ່ງໆນີ້ ທຸກຄົນຢ່າວ່າເຂົາຖາງຕົ້ນໄມ້ຖິ້ມຊື່ໆເດີ ບໍ່ແມ່ນຖາງຕົ້ນໄມ້ຖິ້ມຊື່ໆເດີ. ເຂົາກໍປູກເຂົ້າ ປູກເຂົ້າແລ້ວເຂົາກໍປູກຢາງພາລາທົດແທນ. ຢາງພາລາມັນຍັງບໍ່ທັນໃຫຍ່ ກໍຊິເລີຍເຫັນແຕ່ພູເຂົາຫົວໂລ້ນຈັ່ງຊີ້. ແຕ່ທີ່ຈິງພໍຢາງພາລາໃຫຍ່ມາ ມັນກໍຊິງາມຂຶ້ນອີກແບບໜຶ່ງເດີທຸກຄົນ. ເພາະວ່າອະນາຄົດທຸກຄົນກໍຕ້ອງໃຊ້ເງິນ ເພາະສະນັ້ນຄົນທີ່ນີ້ເຂົາກໍພາກັນເລີ່ມປູກຢາງພາລາແລ້ວ ເພາະວ່າຄົນໃນເມືອງທີ່ເຂົາເຈົ້າກຣີດຢາງພາລາພາກັນລວຍໝົດແລ້ວ. ຄົນບ້ານນອກເຮົາມັນຍັງບໍ່ທັນມີເທື່ອ ຫາກຳລັງປູກແບບນີ້ນະທຸກຄົນ. ແຂ້ວກໍຄືຈະປະມານນີ້ແຫຼະທຸກຄົນ. ອັນນີ້ຄືລອບໜຶ່ງທີ່ຈອຍແບກມາ ຄື ໂອ້ໂຫ ທຸກຄົນ ມາແຕ່ລະບ່ອນ ບ່ອນໃດທີ່ເອົາໄວ້ ເຮົາກໍຕ້ອງແບກເອົາບ່ອນຫັ້ນໄປ ແບກເອົາໄປບໍ່ໝົດ ເຮົາກໍຈະມາເອົາລອບສອງ ອີ່ຫຍັງປະມານນີ້ແຫຼະທຸກຄົນ. ພັກສຽງດົນໄປກໍຄືແນວວ່າແຫຼະ ເອົາໄປເອົາມາແລ້ວຄືວ່າແບບນ້ຳລາຍແບບວ່າຈັ່ງໃດທຸກຄົນ ແຮມຄໍໝົດ ແລ້ວກໍບໍ່ຮູ້ຈັກຈະເວົ້າອີ່ຫຍັງ. ອັນນີ້ໄດ້ມາລອບໜຶ່ງແລ້ວ ກໍຈະມາເອົາລອບສອງຕໍ່ເດີ. ລອບໜຶ່ງຈອຍກໍໄປແວ່ນຖຽງນາແລ້ວ ເພາະວ່າຈອຍໄປບໍ່ໝົດ ຈອຍກໍຈະມາເອົາລອບສອງ. ສ່ວນອ້າຍຂອງຈອຍລາວກໍທັງຕັດທັງຫຼິ້ນໄປ ລາວແບບມາຄືຈັ່ງແບບມາຫຼິ້ນຊື່ໆນະທຸກຄົນ ມາເປັນໝູ່ກັນຫຍັງປະມານນີ້. ລາວກໍຕັດໄປສະເພາະຂອງລາວ ຈອຍກໍຕັດໄປສະເພາະຂອງຈອຍຫຍັງແບບນີ້ນະ. ເຮົາກໍຕັດບາງບ່ອນກໍເອົາໃສ່ນຳກັນ ບາງບ່ອນກໍແບບປະໃຜປະມັນຫຍັງປະມານນີ້ນະທຸກຄົນ. ສະຫຼຸບກໍຄື ສ່ວນຫຼາຍແມ່ນເອົາຂອງໃຜຂອງມັນ ແຕ່ວ່າເວລາໄປຂາຍກໍທຸກຢ່າງໃສ່ນຳກັນເລີຍ. ຫຼັງຈາກນີ້ກໍແບກມາຮອດຖຽງນາອີກເທື່ອໜຶ່ງທຸກຄົນ ລອບທີສອງ ແລ້ວຈອຍມາຮອດລອບທີສອງ ກໍຄືໄດ້ຫຼາຍແຮງ ໜັກເຕີບທຸກຄົນ. ເວລາໄປຕັດນີ້ໂຄດໜັກເລີຍ. ແລ້ວຜ່ານມາດົນສັກພັກໜຶ່ງ ຈອຍກໍຊິໄດ້ຖ່າຍໃຫ້ເບິ່ງອີກເທື່ອໜຶ່ງວ່າມັນເປັນຈັ່ງໃດ. ເພາະວ່າແບັດໂທລະສັບຈອຍກໍໃກ້ຊິໝົດແລ້ວ ພາວເວີແບັງມື້ນີ້ຈອຍກໍພັດເອົາໄປສາກຢູ່ເຮືອນ ບໍ່ມີຜູ້ໃດໄປເອົາມາໃຫ້ເດ້ທຸກຄົນ. ຖ່າຍຄລິບນີ້ຄືຕອນຖ່າຍຄລິບເດີທຸກຄົນ ຈົນວ່າແບັດໂທລະສັບຈອຍດັບພໍດີ ເນື່ອງຈາກວ່າຈອຍແບັດໂທລະສັບຖ່າຍຈົນໝົດນະ ຢາກໃຫ້ມັນແລ້ວຄລິບເດ້ ເພາະວ່າຈັ່ງໃດກໍຕ້ອງແລ້ວ ຈົນຖ່າຍໄປຖ່າຍມາພໍດີ ແຕ່ຂາຍແຄມແລ້ວພໍດີມັນດັບເລີຍ ໂທລະສັບກໍເລີຍໄດ້ມາສາກ ແລ້ວຕອນນີ້ມັນຕັດຄລິບ ແລ້ວກໍກຽມຊິໂພສໃຫ້ທຸກຄົນເບິ່ງແບບນີ້ນະທຸກຄົນ. ຫຼັງຈາກໄດ້ແຄມມາແລ້ວ ຕໍ່ມາຈອຍກໍຕ້ອງມາກຽມເລື່ອຍຕອກເດີທຸກຄົນ. ເລື່ອຍຕອກກໍຄືຈະເປັນໄມ້ຮົກທີ່ເອົາມາຈາກປ່າ ແລ້ວເອົາມາເລື່ອຍເຮັດຕອກເດີ ຈອຍຊິໄປໄວ້ມັດແຄມເດີທຸກຄົນ. ອັນນີ້ຄືຈະເຮັດແບບຕອກສັ້ນໆເອົາ ກຽມຈະມັດແຄມທີ່ເຮົາຕັດມາຫັ້ນ ເຮົາຈະໄດ້ປິດເດີທຸກຄົນ. ປິດແລ້ວເຮົາກໍຊິໄດ້ມັດ ເຮັດເປັນມັດເປັນມັດ ເພື່ອໄປຂາຍຢູ່ນີ້ນັ້ນ ກໍຄືຈະ ຕ້ອງເອົາຕອກມັດເດ້ທຸກຄົນ. ອັນນີ້ກໍຄືຈະເປັນຕອກອັນໄມ້ຮົກໄມ້ໄຜ່ຫຍັງປະມານນີ້ແຫຼະທຸກຄົນ ກໍເລື່ອຍເອງໃສ່ເອງແບບນີ້ແຫຼະ ທຸກຢ່າງກໍຄືລົງມືເຮັດເອງ ເພາະວ່າບໍ່ມີຜູ້ໃດເຮັດໃຫ້ເຮົາເດ້. ພໍ່ແມ່ກໍລ້ຽງໃຫຍ່ມາແລ້ວ ຢາກເຮັດຫຍັງກໍເຮັດໄປ ແຕ່ວ່າຂໍພຽງແຕ່ແບບບໍ່ໃຫ້ເຮັດຜິດກົດໝາຍ ຫຼືວ່າບໍ່ເຮັດອີ່ຫຍັງທີ່ແບບເຮັດໃຫ້ຄອບຄົວລຳບາກກໍພໍແບບນີ້ນະ. ເຮົາກໍຄືຮຽນຮູ້ດ້ວຍຕົວເອງແດ່ ແລ້ວກໍເຮັດໄປທຸກຄົນ ກໍຄືງ່າຍຢູ່. ອັນນີ້ກໍຄືຈະເປັນການຈັກຕອກເດີ. ອັນພາກສຽງມື້ນີ້ຈອຍກໍຊິເວົ້າຄ່ອຍໆແດ່ທຸກຄົນ ເພາະວ່າຕອນນີ້ມັນເດິກແລ້ວ ຕອນນີ້ຈອຍມັນຢູ່ເຮືອນເດີ ແມ່ນພໍ່ແມ່ຈອຍກໍນອນໝົດແລ້ວ ມັນກໍເລີຍເວົ້າສຽງດັງບໍ່ໄດ້ ຈອຍກໍຊິເວົ້າຄ່ອຍໆຈັ່ງຊີ້ເດີທຸກຄົນ. ອັນນີ້ຫຼັງຈາກເລື່ອຍຕອກມາແລ້ວ ແລ້ວຕໍ່ມາຈອຍກໍຄືຈະກຽມປິດແຄມແລ້ວເດີທຸກຄົນ. ຕອນນີ້ກໍເປັນເວລາບ່າຍແລ້ວ ຕອນບ່າຍແລ້ວເດີ. ຕອນນີ້ກໍຄືຈະເປັນ ໂອ້ ຄືມັນເລີ່ມຈະຄ່ຳແລ້ວນະທຸກຄົນ. ຈະແບບມົວເຮັດຫັ້ນເຮັດນີ້ເຮັດນີ້ເຮັດນັ້ນ ຈົນສຸດທ້າຍແລ້ວຈົນຈະຄ່ຳພໍດີ ຈອຍກໍປິດໃຫ້ທຸກຄົນເບິ່ງ ກໍຄືຈະປະມານນີ້ເດີທຸກຄົນ. ຕອນແລກຈອຍຖ່າຍ ຈອຍກໍໃສ່ກ້ອງທຳມະດາ ຖ່າຍເຮັດແບບສະຊາຍທຸກຄົນເບິ່ງ. ຜ່ານໄປດົນຈອຍກໍຊິໃສ່ກ້ອງແບບໄທແລັບ ຖ່າຍແບບວ່າໄວໆ ແລ້ວກໍຊິເຫັນກ້ອນເມກທາງເທິງບົນທ້ອງຟ້າປິວໄປຢ່າງໄວໆເລີຍແຫຼະທຸກຄົນ. ອັນນີ້ລອບແລກຈອຍກໍຊິຖ່າຍໃຫ້ແບບເຮັດສະຊາຍທຸກຄົນເບິ່ງກ່ອນ. ກໍຄືຈະປະມານນີ້ແຫຼະທຸກຄົນ. ຕູບທີ່ຈອຍເຮັດມານີ້ກໍຄຸ້ມຢູ່ເດ້ ເຮັດມາເພື່ອນັ່ງຊົມວິວ ແລ້ວກໍນັ່ງກິນເຂົ້າ ຫຼືວ່ານັ່ງເຮັດວຽກນູ້ນນີ້ນັ້ນ. ຫຼາຍຄົນກໍຖາມຈອຍວ່າ ເປັນຫຍັງຄືບໍ່ເຮັດຫຼັງຄາໃສ່ ມັນຊິຄຸ້ມດົນບໍ່ ເຮັດຈັ່ງຊັ້ນ. ກໍຄືຈອຍບໍ່ຢາກເຮັດຫຼັງຄາ ເນື່ອງຈາກວ່າທຸກຄົນ ບ່ອນທີ່ນີ້ມັນກໍບໍ່ໄດ້ແດດຮ້ອນອີ່ຫຍັງຂະໜາດນັ້ນ ແລ້ວອີກຢ່າງກໍຄືເຮັດຫຼັງຄາໃສ່ແລ້ວມັນກໍຊິບັງວິວ ເວລາຖ່າຍຄລິບມຸມໄກມັນກໍຊິບໍ່ງາມ ຈະຖ່າຍໄດ້ແຕ່ຢູ່ທາງໃນ ຫຍັງປະມານນີ້ນະທຸກຄົນ. ຈອຍກໍເລີຍບໍ່ເຮັດຫຼັງຄາໃສ່ເລີຍ ຈອຍກໍເຮັດແບບປະໂລ່ງແບບນີ້. ຮອດລະດູມາ ໄມ້ໄຜ່ມັນຫັກ ມັນເປໝົດ ເຮົາກໍເອົາມາເຮັດໃໝ່ເອົາແບບນີ້ນະ. ເພາະວ່າຈອຍເຫັນສ່ວນຫຼາຍທາງຄົນທີ່ເຂົາຖ່າຍຄລິບບາງບ່ອນ ເຂົາກໍບໍ່ໃສ່ຫຼັງຄາ ມັນຈະວິວໄດ້ງາມຫຍັງແບບນີ້. ຄັນເຮົາໃສ່ຫຼັງຄາມັນກໍຊິບໍ່ງາມປານໃດແບບນີ້ນະທຸກຄົນ. ຈອຍກໍເລີຍເລືອກບໍ່ໃສ່ຫຼັງຄາ. ແລ້ວຫຼາຍຄົນກໍຖາມ ເປັນຫຍັງຈອຍຄືບໍ່ປູກດອກໄມ້ໃສ່ນຳ? ກໍຄືປູກບໍ່ໄດ້ທຸກຄົນ ດອກໄມ້ ປູກດອກໄມ້ໃສ່ ດຽວເປັດຕົວໄກ່ຊິໄປເຂ່ຍມັນ ເປັດໄກ່ເຂ່ຍແລ້ວມັນກໍຊິເຮັດໃຫ້ແບບດອກໄມ້ຕາຍໝົດ ອີ່ຫຍັງປະມານນີ້ນະທຸກຄົນ. ເພາະສະນັ້ນເຮົາກໍເລີຍບໍ່ປູກເດີດອກໄມ້ໃສ່. ອັນທີ່ຈອຍເຮັດນີ້ກໍຄືຈະເຮັດແບບໂລ່ງໆເລີຍ ເຮັດພຽງແຕ່ວ່າມີທີ່ນັ່ງກິນເຂົ້ານູ້ນນີ້ນັ້ນກໍໂອເຄແລ້ວ. ອັນນີ້ກໍຄືຈະປະມານນີ້ແຫຼະທຸກຄົນ ສຳລັບການອະທິບາຍວິທີຕັ້ງຕູບນູ້ນນີ້ນັ້ນຂອງຈອຍ. ຕໍ່ມາຈອຍກໍໃສ່ກ້ອງໄທແລັບ ທຸກຄົນເຫັນບໍ່ ທ້ອງຟ້າທາງເທິງເຟືອໄຫຼໂຄດໄວເລີຍ. ອັນກ້ອງໄທແລັບທີ່ຈອຍຖ່າຍນີ້ກໍຄືຈະໃຊ້ເວລາທຸກຄົນ 1 ຊົ່ວໂມງ ເຮົາຕັ້ງຈັບກ້ອງ ຕັ້ງກ້ອງໄວ້ປະມານ 1 ຊົ່ວໂມງ ມັນຈະຕັດມາໂດຍອັດຕະໂນມັດໄດ້ປະມານ 30 ວິນີ້ແຫຼະ. 1 ຊົ່ວໂມງມັນຕັດພາບ ມັນຍັງເຫຼືອ 30 ວິ ແລ້ວມັນກໍຊິເປັນພາບໄວໆຈັ່ງຊີ້ເລີຍທຸກຄົນ. ແລ້ວກໍຈະເຫັນທ້ອງຟ້າແບບເມກໄຫຼໂຄດງາມເລີຍ ຄືແບບວ່າດີເດ້ ມື້ນີ້ມັນມີເມກໄຫຼໃຫ້ແບບເຫັນພາບງາມໆຈັ່ງຊີ້ໃຫ້ທຸກຄົນເຫັນ ກໍຄືເປັນບັນຍາກາດທີ່ໂຄດດີເລີຍນະທຸກຄົນ. ຍາກໄດ້ເຫັນບັນຍາກາດແບບນີ້ ເພາະວ່າປີໜຶ່ງກໍຊິມີຕາມລະດູການ ມັນລະດູໃດມັນກໍຈົບລະດູນັ້ນ. ຄັນຮອດລະດູໜາວມັນກໍຊິເປັນອີກແບບ ຮອດລະດູຝົນກໍຊິເປັນອີກແບບ ແບບນີ້ນະ. ການປ່ຽນແປງມັນບໍ່ຄືກັນ ທຸກຢ່າງມັນຕ້ອງປ່ຽນແປງໄປຢູ່ແລ້ວ. ອັນນີ້ກໍຄືພາກັນປິດເດີທຸກຄົນ ປິດໄປປິດມາດົນໆແລ້ວ ຈົນວ່າປິດໄປຈົນສຸດທ້າຍແລ້ວມັນກໍຄ່ຳພໍດີ ຈົນໃກ້ຊິມືດທຸກຄົນນະ ຈັ່ງປິດແລ້ວນະ. ແລ້ວສະຫຼຸບແລ້ວອັນນີ້ກໍຄືປິດມາຄືວ່າໄດ້ຫຼາຍຢູ່ເດ້ທຸກຄົນ ທີ່ເຮົາໄປຫາມາ ແລ້ວຖ້າເບິ່ງຜົນເວລາໄປຂາຍເດີວ່າຈະໄດ້ເງິນສ່ຳໃດ ເພາະວ່າໄປຫາເງິນໝົດມື້ຊິໄດ້ເງິນຫຼາຍ ຫຼືວ່າໄດ້ເງິນໜ້ອຍ. ສຳລັບການເຮັດວຽກຫາເງິນແຖວບ້ານເຮົາເດີທຸກຄົນ ຄັນຜູ້ໃດເຮັດແທ້ເຮັດວ່າກໍອາດຈະໄດ້ຫຼາຍ ແຕ່ສຳລັບເຮົາສອງຄົນມື້ນີ້ແມ່ນເຮັດແບບຈັ່ງໃດວະທຸກຄົນ ເຮັດຕາມວາດນະ ບໍ່ໄດ້ຕັ້ງໃຈແທ້ໆ ແມ່ນພາກັນໄປຫຼິ້ນໂທລະສັບຊື່ໆ ເພາະວ່າບໍ່ໄດ້ຕັ້ງໃຈຖ່າຍຄລິບ ແຕ່ວ່າສຸດທ້າຍເຮົາກໍຄືວ່າໄດ້ຫຼາຍຢູ່ເດີທຸກຄົນ ໄດ້ເຕັມເປົາໜຶ່ງ ແຕ່ຄັນຄົນອື່ນເຂົາຕັ້ງໃຈກໍຊິໄດ້ຫຼາຍກວ່ານີ້ຢູ່ແລ້ວ ແຕ່ເຮົາບໍ່ໄດ້ຕັ້ງໃຈນະທຸກຄົນ ເຮົາກໍຄືແບບ ບໍ່ແມ່ນບໍ່ຕັ້ງໃຈດອກ ກໍຕັ້ງໃຈເລັກໆນ້ອຍໆ ເພາະວ່າສ່ວນຫຼາຍມັນໄປຫຼິ້ນໂທລະສັບຫຼາຍກວ່າ ເພາະວ່າຢູ່ໃນປ່າກໍມີສັນຍານນະ ແຮງຢູ່ເທິງນາແຮງສັນຍານດີແບບນີ້ ເວລາຂຶ້ນໄປເທິງນາກໍຄືສ່ວນຫຼາຍມັນຈະພາກັນຫຼິ້ນແຕ່ໂທລະສັບ ແລ້ວກໍນັ່ງນູ້ນນີ້ນັ້ນ ມັນແດດຮ້ອນແດ່ ເພາະວ່າບໍ່ໄດ້ຕັດຫຼາຍປີແລ້ວແບບນີ້ນະທຸກຄົນ ກໍເລີຍແບບເຮັດໃຫ້ຂີ້ຄ້ານ. ອັນນີ້ກໍຄືໄດ້ມາແລ້ວທຸກຄົນ ສຳລັບເອົາໃສ່ເປົາເຕັມເປົາແລ້ວກໍຈະໄດ້ເອົາຕອກມັດ ມັດແລ້ວກໍຄືກຽມເອົາໄປຂາຍ ໄປຂາຍກໍຄືຢູ່ບ້ານຈ້ອຍເຂົາບໍ່ຊື້ແລ້ວເດີ ແຄມດິບແບບນີ້ ເຂົາຈະຊື້ແຕ່ແຄມແຫ້ງຢູ່ບ້ານຈ້ອຍ. ເພາະສະນັ້ນຈ້ອຍກັບອ້າຍກໍຢູ່ນາ ກໍແຕ່ເອົາໃສ່ລົດຈັກ ແລ້ວກໍຊິໄດ້ ຂີ່ລົດແບບໄປຂາຍເດ້ທຸກຄົນ ໃສ່ລົດຈັກຫ້າງ ແລ້ວກໍພາກັນຂັບລົດໄປ ໂຄດຕະຫຼົກນະທຸກຄົນ. ຮູ້ບໍ່ ຖ້າເບິ່ງຄລິບເດີ ເວລາຂີ່ລົດນີ້ຄືແບບຕະຫຼົກແຮງ ຕ່າງທັງເປົ່າແຄນ ຕ່າງທັງຜູ້ຄົນ ແບບພາກັນໄປສອງຄົນ ເນື່ອງຈາກວ່າຢາກຖ່າຍຄລິບນະທຸກຄົນ. ອັນນີ້ກໍຄືອອກຈາກນາເຮົາ ທາງກໍຍັງບໍ່ທັນມີຂີ້ຝຸ່ນປານໃດ ເພາະວ່າມີຕົ້ນໄມ້ຫຼາຍແຮງ ມັນກໍເລີຍແບບວ່າເຮັດໃຫ້ມັນຮົ່ມຕະຫຼອດ ແລ້ວກໍເລີຍບໍ່ມີຂີ້ຝຸ່ນ. ແຕ່ພໍມາດົນສັກພັກໜຶ່ງ ໃກ້ອັນຮອດທາງຊິລົງພູບ່ອນແລກ ອ້າຍຂອງຈອຍກໍບອກວ່າ ໂອ້ຍ ຕ່າງເປົ່າມັນໜັກແຮງ ເຈົ້າລົງດູ ດຽວຂ້ອຍຊິຂີ່ໄປກ່ອນ ໃຫ້ຈອຍຍ່າງສັບກົ້ນເລີຍວ່າຊັ້ນ. ຈອຍກໍເລີຍແລ່ນນຳກົ້ນລົງພູເດ້ທຸກຄົນ. ກໍຄືແບັດໂທລະສັບກໍຍັງເຫຼືອໄຟພຽງ8% ໃສ່ໄອໂຟນນີ້ ແບັດໂທລະສັບໃກ້ຊິດັບແລ້ວ ແຕ່ວ່າເຮົາກໍສູ້ຊົນຖ່າຍຄລິບ ຈັ່ງໃດກໍຕ້ອງຖ່າຍຄລິບໃຫ້ມັນແລ້ວທີດຽວແບບນີ້ນະທຸກຄົນ. ອັນນີ້ຂີ່ມາກໍເບິ່ງລະຫວ່າງທາງທຸກຄົນ ຂີ້ຝຸ່ນໂຄດຫຼາຍ ແທບບໍ່ເຫັນອີ່ຫຍັງເລີຍ. ຂີ້ຝຸ່ນນີ້ຄືມີຫຼາຍແຮງເລີຍນະ ຢູ່ໃນລະຫວ່າງທາງໄປອີກໝູ່ບ້ານໜຶ່ງທີ່ເຮົາຈະໄປຂາຍແຄນນະທຸກຄົນ. ຄືຂີ້ຝຸ່ນໂຄດຫຼາຍ ບັນຍາກາດດີຢູ່ ແຕ່ວ່າຂີ້ຝຸ່ນມັນຫຼາຍແຮງ ລົດທ່ຽວຊຸມື້ ລົດໃຫຍ່ເຂົາເຈົ້າທ່ຽວຕະຫຼອດ ກໍເລີຍເຮັດໃຫ້ມີຂີ້ຝຸ່ນໂຄດຫຼາຍ. ຄັນວ່າເຮົາຂີ່ລົດເບິ່ງທາງບໍ່ດີນີ້ ໄປຕົກຂຸມສັກໜ້ອຍໜຶ່ງນີ້ ເຮົາຊິກາຍເປັນຕົວໝູເລີຍເດ້ທຸກຄົນ ເພາະວ່າໂຕຄິງເຮົາຊິປຽກ ຄືຈັ່ງເຮົາໄປເກືອກບວກມານີ້ແຫຼະ ເສື້ອຜ້າຈະເປັນສີແດງໝົດເລີຍ. ເພາະສະນັ້ນເວລາຂີ່ລົດເຮົາກໍຕ້ອງຄ່ອຍໆຂີ່ ຄ່ອຍໆໄປອີ່ຫຍັງແບບນີ້. ແຕ່ວ່າຈອຍມາຕັດຄລິບນີ້ມັນຈະຍາວເກີນໄປ ຈອຍກໍຕ້ອງຣີວິວໃຫ້ມັນໄວທຸກຄົນ. ຜ່ານມາດົນສັກພັກໜຶ່ງ ເຮົາກໍຄືມາຮອດແລ້ວໝູ່ບ້ານເຂົາເຈົ້າທຸກຄົນ. ແຕ່ວ່າທາງລົງໝູ່ບ້ານເຂົາກໍຕ້ອງລົງພູຈັ່ງຊີ້ເດີ ເບິ່ງໄວ້ ລະຫວ່າງທາງຂີ້ຝຸ່ນໂຄດຫຼາຍ ຄືຢ່າງວ່າທຸກຄົນ. ຄັນເຮົາຂີ່ລົດພາດລົ້ມນີ້ ໂອ້ຍ ໂຕຄິງເຮົາຊິເປັນຕົວໝູແທ້ໆ. ຈອຍກໍທັງຂີ່ລົດແລ້ວທັງລຸ້ນໄປ ເຮົາຊິລົ້ມບໍ່ວ່າ ແຂ້ວຊິຫັກບໍ່ວ່າ ຢ້ານແຂ້ວຊິຫັກນຳແຫຼະທຸກຄົນ. ແລ້ວສຸດທ້າຍກໍຄືມາຮອດໃນໝູ່ບ້ານເຂົາແລ້ວທຸກຄົນ. ມາຮອດໃນໝູ່ບ້ານເຮົາກໍຄືກຽມຈະໄປຂາຍແຄນລະ ມາເບິ່ງເດີວ່າແຄນທີ່ເຮົາຕັດໝົດມື້ນີ້ເຮົາຊິໄດ້ຈັກກິໂລ ແລ້ວຊິໄດ້ເງິນປະມານເທົ່າໃດ. ອັນນີ້ກໍຄືມາຮອດແລ້ວທຸກຄົນ ເຮົາກໍຈະໄດ້ຮີບຖ່າຍຄລິບໂຕນີ້ ເຮົາກໍຈະຟ້າວແດ່ທຸກຄົນ ເພາະວ່າໂທລະສັບຈອຍໃກ້ຊິດັບແລ້ວ ເພາະວ່າພໍແຕ່ຖ່າຍຄລິບແລ້ວມັນກໍດັບພໍດີ. ອັນນີ້ກໍຄືທາງທີ່ເຂົາຮັບຊື້ເດີທຸກຄົນ ມາຊັ່ງເບິ່ງໄດ້ພຽງ 27 ກິໂລ 27 ກິໂລນີ້ກໍຄື ເຂົາບອກວ່າໂລໜຶ່ງ 5000 ກໍຕົກຢູ່ທີ່ 135,000 ທຸກຄົນ. ສອງຄົນໄປຫາເງິນໝົດມື້ໄດ້ພຽງແຕ່ 135,000 ຖ້າເປັນເງິນບາດກໍຊິໄດ້ຢູ່ທີ່ 210 ບາດ ທຸກຄົນ. ໄດ້ຄົນລະ 105 ບາດ ແຕ່ມາຄູນກັນຫາເງິນມື້ໜຶ່ງຄືໄດ້ໜ້ອຍແຮງ. ໄດ້ເງິນມາທຸກຄົນ ພັດຮູ້ສຶກວ່າເມື່ອຍ ຢາກກິນຂະໜົມ ຢາກກິນເປັບຊີວ່າຊັ້ນ ກໍເລີຍພາກັນມາຊື້. ສຸດທ້າຍແລ້ວຍັງເຫຼືອເງິນພຽງແຕ່ 50,000 ກັບບ້ານທຸກຄົນ. ຄືໝົດເລີຍ ເງິນທີ່ຫາມາມື້ໜຶ່ງໄດ້ແສນປາຍ ອັນ 135,000 ໝົດພໍດີ. ຊື້ໄປໝົດແສນປາຍ ຍັງເຫຼືອເງິນ ຍັງເຫຼືອແບບເງິນ 50,000 ບໍ່ແມ່ນໝົດແສນປາຍດອກ ໝົດປະມານ 70 ປາຍນີ້ແຫຼະທຸກຄົນ. ແລ້ວຍັງເຫຼືອເງິນພຽງ 50,000 ກັບບ້ານເດີ. ສຳລັບຄລິບນີ້ເຮົາກໍຈະໄດ້ຂໍຈົບສ່ຳນີ້ແລ້ວ ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຈົບແລ້ວ ແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.